ລົກຂະໜາດເລີຍເນາະ. ເປັນຫຼາຍອີ່ຫຼີ ປໍ ເປັນຫຼາຍອີ່ຫຼີພີ່ນ້ອງເອີຍ ພຸ້ນນະ. ຫວານບໍ່ນາງ ຫຼືສົ້ມລະ? ບໍ່ຮູ້. ຫື? ບໍ່ຮູ້. ມັນຫາແຕ່ເປັນປີແລກບໍ່? ໂດຍ. ມັນຫາແຕ່ເປັນປີນີ້ບໍ່? ແຕ່ເກົ່ານະບໍ່ເຄີຍເປັນ? ໂດຍ ເປັນບໍ່ຫຼາຍ. ເປັນບໍ່ຫຼາຍ? ໂດຍ ກະເຈົ້າຂອງກິນເອງສຸກ. ອໍ ສ່ວນຫຼາຍເຂົາເຈົ້າຊິກິນເອງ. ໂດຍ. ແຕ່ປີນີ້ເປັນຫຼາຍເນາະ. ຂອງເຮົາພຸ້ນ ເຂົາຕັດຂອງເຮົາ. ຂອງເຮົາໂຕໃຫຍ່ຂອງເຮົາ. ໝາກໃຫຍ່. ໂດຍ. ຫວານບໍ່ຂອງເຈົ້າ? ຫວານ. ອັນນີ້ກໍໜ້າຈະຫວານພີ່ນ້ອງເອີຍ ເພາະວ່າລົດຊາດມັນ. ນາງ ໝາກກ້ວຍຫຍັງລະນີ້? ກ້ວຍຫອມ. ໂອ້ ໂດຍ ງາມຂະໜາດເລີຍ. ມັນເປັນແຕ່ດົນແລ້ວບໍ່ລະ? ໂດຍ. ອັນນີ້ມັນໃກ້ຊິສຸກຍັງນີ້? ຍັງ. ຍັງຈັກເດືອນຄິດວ່າ? ບໍ່ຮູ້. ບໍ່ຮູ້ຄືກັນ. ປົກກະຕິແລ້ວຈັກເດືອນມັນສຸກລະ? ປະມານ 3 ເດືອນ. ປະມານ 3 ເດືອນ. ໂດຍ. ເອົາມາພີ້ ມາພີ້ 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 ມາພີ້. ໂດຍ ສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ ເນາະ ລະຫວ່າງໃນ ແລະ ກໍຕ່າງປະເທດ ພີ່ນ້ອງເອີຍ. ພໍດີວ່າມື້ນີ້ໄດ້ເຂົ້າມາທາງບ້ານສະກີ ພີ່ນ້ອງເອີຍ ກໍເລີຍແວະມານ້ອງອອຍ ເຫັນນ້ອງເພິ່ນປອກໜໍ່ໄມ້ແມ່ນບໍ່ນາງ ມື້ກີ້ນີ້? ໂດຍ. ໃຜໄປຫາ? ແມ່. ແມ່ໄປຫາ? ໂດຍ. ຫຍັບມາພີ້ ຫຍັບມາພີ້ ມັນໄກໂພດ ມັນໄກໂພດ ໄມ້ກໍບໍ່ມີ. ຊິແກງໜໍ່ໄມ້ບໍ່ລະ? ບໍ່ຮູ້. ບໍ່ຮູ້. ໂດຍ. ຢູ່ເຮືອນເບິດທຸກຄົນເລີຍມື້ນີ້? ໂດຍ. ຫຼານບໍ່ໄດ້ໄປໃສເລີຍ? ຢູ່ເຮືອນ. ແມ່ເຈົ້າໄປຫາໜໍ່ໄມ້ກັບພໍ່? ບໍ່ ພໍ່ໄປ ພໍ່ໄປ. ອໍ ພໍ່ໄປວຽກພໍ່. ອ່ະ ເລື່ອງເລີຍເນາະ. ບໍ່ໄດ້ມາແຕ່ເຫິງເລີຍ. ໂອ້ ໝາກກ້ວຍໂຕນີ້ຕັ້ງແຕ່ອອກປີຈົນມາບັດນີ້ຈົນວ່າຊິສຸກແຫຼະ. ເລີ່ມຕຶງແລ້ວເດ້ເນາະນາງເນາະ. ໂດຍ. ເລີ່ມແກ່ແລ້ວເດ້ພີ່ນ້ອງເອີຍ ນີ້ ສ່ຳນີ້ຖືວ່າແກ່ແລ້ວນີ້. ໄດ້ຫຍັງກິນແລງເຮີ້ຍ ໜໍ່ໄມ້ບໍ່? ໂດຍ. ໂອ້ ເປັດເຮືອນເຈົ້າບໍ່ ຮ້ອງແຊວໆນີ້? ໂດຍ. ຈັກໂຕລູກຫຼ້າ? ເຈັດໂຕ. ເຈັດໂຕ. ໂດຍ. ແມ່ດຽວໄດ້ບໍ່? ໂດຍ. ຜູ້ຫຼາຍໂຕກະດໍເນາະ. ເອົາ ສະບາຍດີເດີອ້າຍເດີ. ໂດຍ. ປ້າ ຜູ້ ແມ່ເພິ່ນກຳລັງເຮັດຫຍັງກິນນະ? ໂອ້ ຜູ້ນ້ອຍໆນີ້ເຮັດຫຍັງ? ຜູ້ນ້ອຍໆນີ້ແຫ່ນໝາກສີດາຢູ່ ແຫ່ນໝາກຝຣັ່ງ. ຍັງມີຢູ່ເນາະເອື້ອຍເນາະ ໜໍ່ໄມ້ຍາມນີ້ກະເນາະ. ມີຢູ່ເນາະ. ໂດຍ. ໂອ້ ໄດ້ພໍໄດ້ກິນເນາະ. ໂດຍ ໂດຍ. ຝົນຕົກມາຮົ່ວຢູ່ບໍ່ນາງ? ບໍ່ຮົ່ວບໍ່? ໂດຍ. ອັນນີ້ມັນມີຫຍ້າຢູ່ເນາະ. ໂດຍ. ມີຫຍ້າມັນກໍບໍ່ຮົ່ວພີ່ນ້ອງເອີຍ. ໂດຍ. ອັນນີ້ນີ້ກໍຍັງຕຳຢູ່ບໍ່ເຂົ້າຊຸມື້ນີ້ກະ? ໂດຍ ຕຳ. ບໍ່ໄດ້ສຽວບໍ່? ບໍ່. ຕຳມືເນາະ. ເຈົ້າ ເຈົ້າ. ໄມ້ໃຜລູກຫຼານນີ້ນະ? ໄມ້ນ້າສາວ. ໄມ້ນ້າສາວເຈົ້າ. ໂດຍ. ໂອ້ ອໍ ໂດຍ ໂດຍ. ໃສ່ ໄປ ພາພໍ່ລຸງໄປໝ່ອງທີ່ໃໝ່ເພິ່ນແດ່ພີ່ນ້ອງເອີຍ. ມາຕັ້ງແຕ່ມື້ເພິ່ນຊື້ພຸ້ນ ແບບບໍ່ໄດ້ມາເລີຍ. ຫຼານຈົນເປັນສາວເບິດແຫຼະ. ນອນຫຼັງໃດເຈົ້າລູກຫຼ້າ ເວລານອນ? ນອນຫຼັງນີ້. ນອນຫຼັງນີ້ ນອນໝ່ອງໃດ? ໝ່ອງນີ້. ອັນໝ່ອງກະສັງກະສີນີ້ໃຜນອນຊະ? ເຄື່ອງ. ເຄື່ອງ. ໂດຍ. ເອົາໄວ້ເຄື່ອງ. ໂດຍ. ໂອ້ ໂດຍ ໂດຍ. ເອົາ ອັນນີ້ເພິ່ນກະແປງຮຽບຮ້ອຍແລ້ວພີ່ນ້ອງເອີຍເນາະ ປັບດິນປັບດອນໄດ້ ແຕ່ວ່າທາງເຮືອນອີ່ຫຼ້າເພິ່ນນີ້ບໍ່ມີຄືບໜ້າເລີຍ ໃນເລື່ອງເຮັດເຮືອນເຮັດຊານ ປູກຕະໄຄ ປູກອັນນີ້ຈົນວ່າຕິດເບິດແຫຼະເນາະນາງເນາະ. ໂດຍ. ໂອ້ ໂດຍ ໂດຍ ໂດຍ. ເຂົາເຈົ້າໄປຫຍັງຫຼ້ານັ້ນນະ? ໄປອາບນ້ຳ. ເອົາ ເຂົາເຈົ້າໄປອາບນ້ຳ. ໂດຍ. ເອົາ ເປັນໃດຄືເຈົ້າຄືໄປອາບນ້ຳຢູ່ພຸ້ນ? ນ້ຳປະປາບໍ່ອອກ. ນ້ຳປະປາບໍ່ໄຫຼ? ໂດຍ. ຈັກມື້ແລ້ວລູກ? ແຕ່ ແຕ່ວັນທິດທີ່ຜ່ານມາ. ໂດຍ. ມື້ນີ້ວັນ ວັນຄານ ວັນອັງຄານແຫຼະ ສີ່ມື້ແຫຼະ. ອີ່ຫຼ້າໄປອາບຢູ່ໃສຊະ? ພຸ້ນຢູ່ ໄປອາບຢູ່ຄືກັນ ຢູ່ພຸ້ນຄືກັນ. ໂດຍ. ຂຸ່ນຫຼືໃສເຮີ້ຍ ນ້ຳຢູ່ພຸ້ນ? ຂຸ່ນບໍ່? ຂຸ່ນ ຝົນຕົກແລ້ວຂຸ່ນເນາະ. ໂດຍ. ຄັນວ່າຝົນບໍ່ຕົກນີ້ໃສຢູ່ເນາະນ້ອງເນາະ. ໂດຍ. ດິນກໍຊື້ຮຽບຮ້ອຍແລ້ວພີ່ນ້ອງເອີຍ ແຕ່ວ່າທັງນີ້ທັງນັ້ນບັດຈັກຊິເວົ້າແນວໃດ ມັນບໍ່ມີງົບປະມານເຮັດເຮືອນເຮັດຊານໃຫ້ຫຼານ ໃຫ້ທາງນ້ອງອອຍ ນ້ອງອັນນີ້ນີ້ ເຮືອນຊານນ້ອງເພິ່ນກະບໍ່ມີແນວຄືບໜ້າເລີຍ ໄມ້ຕອກຂອກຕາ ບໍ່ມີໄດ້ຫຍັງມາເລີຍບໍ່ລະ? ໄດ້ແຕ່ເລີນນີ້ບໍ່? ໂດຍ. ໄດ້ແຕ່ເລີນ ໄດ້ແຕ່ດິນນີ້ເນາະ. ໂດຍ. ໄດ້ດິນກໍດີໃຈແລ້ວ ໄດ້ດິນກໍດີໃຈແລ້ວ. ໂດຍ. ແຕ່ວ່າມັນກະຈັ່ງໃດຢູ່ພີ່ນ້ອງເອີຍ ມີແຕ່ດິນກະບໍ່ກ້າຍ້າຍມາແຫຼະ ເຮືອນມັນຢູ່ຫັ້ນມັນກໍແໜ້ນໜາຢູ່ເນາະຫຼະເນາະ. ໂດຍ. ນອກຈາກເພິ່ນໄລ່ ເພິ່ນອັນວ່າໃຫ້ຍ້າຍ ເຮົາຈັ່ງຍ້າຍມາຢູ່ພີ້ເນາະຫຼອຍເນາະ. ໂດຍ. ຄັນເພິ່ນບໍ່ໄລ່ ເພິ່ນບໍ່ໃຫ້ຍ້າຍກະຢູ່ຫັ້ນໄປກ່ອນເນາະ. ເພາະເຮົາຫວ່ານໝົດກົນມັນ ແລ້ວກະມາປູກເຮືອນຢູ່ພີ້. ອໍ ກົນມັນແລ້ວກະຊິມາປູກເຮືອນຢູ່ພີ້. ໂດຍ. ມາປຸກຢູ່ພີ້. ໂດຍ. ໂອ້. ເອົາເງິນ ມີເງິນແລ້ວກະຊື້ສັງກະສີ. ອໍ ມີເງິນກົນມັນນະເນາະຫຼານເນາະ. ໂດຍ. ປົກກະຕິກະເນາະພີ່ນ້ອງເນາະ ຊື້ດິນຊື້ເດີ່ນ ແລ້ວກະສ່ວນຫຼາຍກະຊິໄດ້ເຮືອນໄດ້ຊານ ແຕ່ວ່າທາງນ້ອງເພິ່ນບັດຈັ່ງໃດນະ ແບບວ່າຜູ້ໃຫຍ່ອາດຊິເບິ່ງພິຈາລະນາຊ່ອຍກັນ ແລະ ເພິ່ນກະຊິຍັງຊັ່ງໃຈ ຫຼືວ່າເພິ່ນອາດຊິຍັງບໍ່ໄດ້ສົມທົບເຮັດນັ້ນເຮັດນີ້ນີ້ແຫຼະ. ໃຈເຢັນໆໄວ້ແຫຼະເນາະຫຼານເນາະ. ໂດຍ. ໄດ້ດິນນີ້ກໍຖືວ່າໂອເຄແລ້ວເນາະຫຼອຍເນາະ. ໂດຍ. ຄັນຢ່າງ ໄດ້ດິນນະ ກໍໄດ້ເຮືອນ ດີໃຈ. ໂດຍ. ຢ່າງໜ້ອຍໆກໍພໍໄດ້ຢູ່ເນາະນາງເນາະ. ໂດຍ. ຖ້າສົມມຸດວ່າເພິ່ນໄລ່ໃຫ້ອອກໄປຢູ່ໝ່ອງອື່ນ ເຮົາກໍໄດ້ມາຢູ່ນີ້. ໂດຍ. ເອົາ ສວນມັນຫຼານຢູ່ໃສ? ພຸ້ນ ຢູ່ພຸ້ນ. ແມ່ນບໍ່ ອັນຂຽວໆນະ? ບໍ່ ຢູ່ພຸ້ນ ຢູ່ບ່ອນເຮືອນ ຢູ່ທາງສວນພໍ່ຕູ້ຫັ້ນ. ອໍ ທີ່ວ່າມີຖຽງນະບໍ່? ໂດຍ. ອັນນັ້ນດິນຫຼານເອງບໍ່ ຫຼືວ່າດິນຄົນອື່ນ? ດິນຄົນອື່ນ ດິນຄົນບ້ານນັ້ນໃຫ້. ບ້ານສະກີເທິງ. ໂດຍ. ເພິ່ນໃຫ້ເຮັດ. ໂດຍ. ແລ້ວເຮົາກະມາເຮັດເນາະ. ໂດຍ. ໂອ້. ຫາກະ 4 ປີນີ້ແລ້ວເຮັດ. ຈັກປີລະ? 4 ປີນີ້ແລ້ວ. 4 ປີ. ໂດຍ. ໂອ້ ຂາຍມັນແຕ່ລະປີໄດ້ຈັກລ້ານລູກລະ? ແຕ່ຫາກະປີກາຍນີ້ໄດ້ 15 ລ້ານ ພໍ່ເຮົາວ່າ. ອໍ ປີກາຍນີ້ໄດ້ 15 ລ້ານ. ໂດຍ. ໂດຍ. ແລ້ວກະທາງນັ້ນກະໄດ້ 8 ລ້ານ. ທາງນັ້ນໄດ້ 8 ລ້ານ ກະ 20 ກວ່າລ້ານເນາະ. ໂດຍ. ພໍໄດ້ເກັບເງິນ ພໍໄດ້ຊື້ຫັ້ນຊື້ນີ້ເນາະຫຼານເນາະ. ໂດຍ. ແລ້ວກະເອົາເງິນນັ້ນກະໄປຊື້ລົດ. ອໍ ຊື້ລົດຈັກນີ້ບໍ່? ໂດຍ. ພໍໄດ້ມາຂີ່. ໂດຍ. ລົດເກົ່ານະ ມັນບໍ່ຕິດ ແລ້ວກະຂາຍແລ້ວ. ລົດເກົ່າມັນບໍ່ຕິດແຫຼະ ພໍ່ເຈົ້າກໍເລີຍຂາຍ. ໂດຍ. ຊື້ລົດຄັນໃໝ່ ພໍໄດ້ໃຫ້ລູກໃຫ້ເຕົ້າຂີ່. ໂດຍ. ໂອ້. ສະບາຍ ໄປເຮືອນເອື້ອຍ ໄປໃສ່ ໄປຫາໜໍ່ໄມ້ ກໍໄປຂາຍຢູ່ຫວຽດກໍໄດ້. ອໍ ຄັນເຮົາໄປຫາໜໍ່ໄມ້ມາ ແລ້ວກະເຮັດໄປໃສ່ເປັນຖົງ ຄືແມ່ເຂົານ້ອງນ້ຳເຮັດນີ້ເນາະ. ໂດຍ. ແລ້ວກໍໄປຂາຍຢູ່ຫວຽດ. ໂດຍ. ໂອ້ ເຈົ້າເຄີຍໄປຢູ່ບໍ່ຫວຽດກະ? ເຄີຍຕອນນັ້ນ ຕອນນີ້ບໍ່ໄດ້ເຄີຍ ບໍ່ໄດ້ໄປອີກ. ບໍ່ໄດ້ໄປ. ໂດຍ. ແຕ່ກີ້ໄປ. ໂດຍ. ຕອນນັ້ນໄປຫາແຄມກໍໄປຂາຍຢູ່ຫວຽດ. ຄືເຮົາໄປຫາແຄມຢູ່ເທິງ ແລ້ວກໍມາ ແລ້ວກໍຕາກແຫ້ງ ໄດ້ຕາກບໍ່ລູກ ຫຼືບໍ່ຕາກ? ບໍ່. ເຮົາຂາຍສົດເລີຍ. ໂດຍ. ພໍ່ກັບແມ່ບາງເທື່ອກໍຕາກ. ແຕ່ວ່າເຮົາໄປຂາຍຢູ່ຫວຽດ. ໂດຍ. ຈາກນີ້ໄປຫວຽດໄກເຕີບບໍ່ເຮີ້ຍ? ໄກ. ບໍ່ ໄປຮອດເມືອງຫວຽດແລ້ວກໍຂາຍເລີຍບໍ່ ຫຼືວ່າຕ້ອງເຂົ້າໄປໃນພຸ້ນອີກ? ເຂົ້າໄປໃນກ່ອນ. ໂອ້. ແລ້ວກໍຂາຍ ແລ້ວຂາຍກໍເຂົາໃຫ້ເງິນ ແລ້ວກໍມາຊື້ຂອງຢູ່ໃນຕະຫຼາດ. ເຂົາຊື້ແລ້ວເຂົາໄດ້ເງິນໄດ້ຫຍັງມາ ແລ້ວກໍມາຊື້ຂອງຕະຫຼາດມາ. ໂດຍ. ກັບບ້ານເຮົາ. ໂດຍ. ໂອ້ ໂດຍ ໂດຍ. ຊຸມື້ນີ້ພໍ່ກັບແມ່ເຮັດຫຍັງລູກຫຼ້າ? ແມ່ໄປຮັບຈ້າງ ພໍ່ໄປພຸ້ນ ໄປຂຶ້ນພູ ໄປເອົາໝາກເຜັດ. ໂອ້ ປູກໝາກເຜັດຢູ່ພູ. ໂດຍ. ໄປເກັບໝາກເຜັດຢູ່ພູ. ໂດຍ. ແມ່ນະໄປຮັບຈ້າງ. ໂດຍ. ຄັນມື້ໃດບໍ່ມີຮັບຈ້າງກໍໄປຫາໜໍ່ໄມ້. ໂດຍ. ໄປຫາແນວມາຂາຍນີ້ແຫຼະເນາະ. ໂດຍ. ໂອ້ ໂດຍ ໂດຍ. ອອຍນີ້ມີພີ່ນ້ອງຈັກຄົນລູກຫຼະ? ມີເຈັດຄົນ. ເຈັດ. ໂດຍ ເຈັດຄົນກັບເອື້ອຍກົກ. ເອື້ອຍກົກ ບ້ານທ່າແຮ່. ໂດຍ. ຢູ່ເມືອງໃດລູກ? ເມືອງນີ້ຄືກັນ. ຢູ່ທາງໃດ? ພຸ້ນ ຢູ່ເຂົ້າທາງບ້ານສະມູນ. ໂອ້ ເຂົ້າໄປທາງບ້ານສະມູນພຸ້ນ. ໂດຍ. ແຕ່ວ່າມັນທາງເທິງພຸ້ນເລີຍ. ໂດຍ. ຮອດບ້ານທ່າແຮ່ກ່ອນບໍ່ ຫຼືຮອດບ້ານສະມູນກ່ອນ? ຮອດບ້ານສະມູນກ່ອນ. ກໍຈະຮອດບ້ານເອື້ອຍເຈົ້າ. ໂດຍ. ໂດຍ ໂດຍ. ເວົ້າງ່າຍໆກໍຄື ເອື້ອຍເພິ່ນໄດ້ຜົວຄົນບ້ານທ່າແຮ່ນັ້ນລະເນາະ. ໂດຍ. ອັນວ່າເອື້ອຍທີ່ມາຕອນທີ່ວ່າຊື້ດິນນະບໍ່? ໂດຍ. ອັນທີ່ວ່າລູກລາວຕາຍນະບໍ່? ອໍ ອັນນັ້ນເອື້ອຍກົກອີ່ຫຼ້າ. ໂດຍ. ແລະປັດຈຸບັນນີ້ນະ ເຈົ້າມີເອື້ອຍອີກບໍ່ຄົນໜຶ່ງ? ໂດຍ. ເອື້ອຍຜູ້ນັ້ນນະຊື່ຫຍັງ? ຍ້ອຍ. ເອື້ອຍຍ້ອຍ. ໂດຍ. ເພິ່ນໄປເຮັດວຽກຫຍັງຊຸມື້ນີ້? ໄປຮັບຈ້າງຄືກັນ. ໄປຮັບຈ້າງຄືກັນ. ໂດຍ ໄປກັບແມ່. ອໍ ໄປຮັບຈ້າງກັບແມ່. ໂດຍ. ແຕ່ຫຼານນະບໍ່ໄດ້ໄປເນາະ. ໂດຍ. ເອົານ້ອງ. ໂດຍ. ຢາການແຮງກັບຫຼາຍແລ້ວ. ອາຍະ ອາຍຸຫຼາຍແລ້ວ ກະ ອາຍຸ ໂດຍ ກະບໍ່ໄດ້ເຮັດຫຍັງ. ອາຍຸຫຼາຍແລ້ວ ກໍເລີຍ ໂດຍ ບໍ່ໄດ້ເຮັດຫຍັງ. ກະຢູ່ເຮືອນຊື່ ໆ. ໂດຍ. ເອົາຫຼານກໍບໍ່ກຸ້ມແຫຼະ. ໂດຍ. ແຕ່ຢູ່ເຮືອນກໍບໍ່ໄດ້ຢູ່ລ້າໆ ລາວໄປເຮັດສວນຄືກັນ. ໂອ້ ໂດຍ ໂດຍ. ອັນນີ້ກໍນີ້ແຫຼະພີ່ນ້ອງເອີຍເນາະ ເພິ່ນກໍປັບດິນ ຂຸດດິນຂຸດດອນໃສ່ມັນພຽງກັນຮຽບຮ້ອຍເບິດແລ້ວ. ມີແຕ່ວ່າຕໍ່ໄປ ຄັນວ່າມັນໄດ້ເງິນໄດ້ທອງ ມັນກະຂາຍມົງຂາຍມັນ ກະຊື້ສັງກະສີ. ໂດຍ. ຊື້ໄມ້ຊື້ຕອກມາເຮັດ ປຸກເຮືອນໃໝ່ເນາະຫຼະເນາະ. ໂດຍ. ແຕ່ໝ່ອງນັ້ນກະສວນກະໄວ້ກິນໝາກໄມ້ໝາກຕອກກັນນີ້ແຫຼະ ນີ້ນະພີ່ນ້ອງເອີຍ ໝາກໄມ້ໝາກຕອກ ຮອດຍາມມັນເປັນກະເປັນຫຼາຍເດ້ເນາະຫຼະເນາະ. ໂດຍ. ໝາກມີ້ກະເປັນບໍ່ນາງ? ເປັນ. ໝາກມີ້ກະເປັນ. ໂດຍ. ໝາກຕ້ອງເປັນແລ້ວບໍ່ ໝາກຕ້ອງນີ້? ເປັນແລ້ວ. ໝາກໃຫຍ່ຢູ່ບໍ່? ບໍ່ໃຫຍ່. ໝາກນ້ອຍ ຊ່ຳນີ້. ໂດຍ ໂດຍ ໂດຍ. ຕົ້ນໝາກກະທ້ອນ ອັນເພິ່ນປູກບໍ່ລະ ຫຼືວ່າມັນເກີດເອງ? ອາຍະປູກ. ອາຍະປູກເອົາ. ໂດຍ ຕັ້ງແຕ່ຢູ່ພີ້ ແລ້ວກະອາຍະປູກ. ອໍ ອາຍະປູກເອົາ. ໂດຍ. ຫຼາຍຢ່າງເນາະ. ໂດຍ ໂດຍ. ກ້ວຍນີ້ພໍ່ປູກ. ກ້ວຍນີ້ແມ່ນເບິດເລີຍບໍ່ນີ້ນະ? ໂດຍ. ແລ້ວກ້ວຍນີ້ພໍ່ເຈົ້າເປັນຄົນປູກເນາະ. ໂດຍ. ພໍໄດ້ກິນແດ່ ໄດ້ຂາຍນຳແດ່. ໄປ ລຸງອັນວ່າເອົາມາມ່າມາຝາກ ລຸງກໍບໍ່ໄດ້ມີຫຍັງມາຝາກ ເຫັນເພິ່ນປອກໜໍ່ໄມ້ກັນແຊວໆຢູ່ພີ່ນ້ອງເອີຍ ຕອນນັ້ນ ອັນວ່ານັ້ນ ລຸງມາແລ້ວເຫັນຫຼານ ເອົ້າ ເຂົາເຈົ້າເຮັດຫຍັງກັນເນາະ ວ່າປູກຜັກປູກຫຍ້າ ແລ້ວກໍປອກໜໍ່ໄມ້ໜໍ່ຕອກຢູ່ ລ້ຽງເປັດລ້ຽງໄກ່ໄປນຳເນາະ ນ້ອຍເນາະ. ໂດຍ. ປ້າ ໝາກກະທັນ ສຸກແລ້ວບໍ່ເຮີ້ຍ? ຍັງ. ຍັງບໍ່ທັນໄດ້ສຸກບໍ່? ໂດຍ. ອັນນີ້ກໍຄືຂອງຈຸເຈົ້າບໍ່ລອຍ? ບໍ່. ຂອງໃຜສະຫຼຸບລະ? ໝາກທັນນີ້ຂອງເອື້ອຍໄມ້. ໝາກທັນນີ້ເປັນຂອງເອື້ອຍໄມ້ເອື້ອຍທາຍ. ໂດຍ. ພີ່ນ້ອງເບິ່ງແດ່ ພຸດຊາ ປ້າໂທ້ ລົກຂະໜາດເລີຍເນາະ. ເປັນຫຼາຍອີ່ຫຼີ ປໍ ເປັນຫຼາຍອີ່ຫຼີພີ່ນ້ອງເອີຍ ພຸ້ນນະ. ຫວານບໍ່ນາງ ຫຼືສົ້ມລະ? ບໍ່ຮູ້. ຫຶ? ບໍ່ຮູ້. ມັນຫາແຕ່ເປັນປີແລກບໍ່? ໂດຍ. ມັນຫາແຕ່ເປັນປີນີ້ບໍ່? ແຕ່ເກົ່ານະບໍ່ເຄີຍເປັນ? ໂດຍ ເປັນບໍ່ຫຼາຍ. ເປັນບໍ່ຫຼາຍ? ໂດຍ ກະເຈົ້າຂອງກິນເອງສຸກ. ອໍ ສ່ວນຫຼາຍເຂົາເຈົ້າຊິກິນເອງ. ໂດຍ. ແຕ່ປີນີ້ເປັນຫຼາຍເນາະ. ຂອງເຮົາພຸ້ນ ເຂົາຕັດຂອງເຮົາ. ຂອງເຮົາໂຕໃຫຍ່ຂອງເຮົາ. ໝາກໃຫຍ່. ໂດຍ. ຫວານບໍ່ຂອງເຈົ້າ? ຫວານ. ອັນນີ້ກໍໜ້າຈະຫວານພີ່ນ້ອງເອີຍ ເພາະວ່າລົດຊາດມັນ ໝາກອັນນີ້ນີ້ຍັງອ່ອນຢູ່ເດ້ນີ້ນະ ມັນຍັງບໍ່ທັນໄດ້ແກ່ເລີຍ ໃນມັນຍັງອ່ອນໆຢູ່. ມັນຫາແຕ່ເລີ່ມເປັນ. ໂອ້ ຈິ້ມກັບເກືອນີ້ກໍແຊບເຕີບໄດ໋ນີ້. ໄປ ໄປພີ່ນ້ອງເອີຍ. ພຸ້ນໝາກຂຽບກັບເຕັມຢູ່. ໂອ້ຍເນາະ ຜູ້ສາວອັນຢ້ານກ້ອງພີ່ນ້ອງເອີຍ ນ້ອງນ້ຳແລ່ນແຫຼະ. ເອົາ ໄປເບິດແລ້ວບໍ່ເນາະ? ເອົາ ສະບາຍດີເດີ. ເປັນຈັ່ງໃດຄືຂຶ້ນມາໄວແທ້? ເປັນຈັ່ງໃດຄືຂຶ້ນມາໄວແທ້? ໂອ້ ບ້ານຈັກຄວາມເຮັດ. ຮະ? ຄວາມເຮັດ. ບໍ່ຈັກຄວາມເຮັດ. ໂດຍ. ເອົາລູກຫຼານ ໂຮງງານສອງມື້. ສາມມື້. ເມືອບ້ານແລ້ວບໍ່ໄດ້ລົງງານ. ຫຼາຍຄົນແທ້ໆເດ້ນີ້ ພີ່ນ້ອງເພິ່ນນີ້. ແບ່ງກັນຄົນລະຫໍ່ລະຫໍ່ກໍບໍ່ພໍສະຕັອບ. ໂອ້ຍ ດົນໆໆໆ ດຽວໆ ແປັບໜຶ່ງ. ແບ່ງໆກັນພີ່ນ້ອງເອີຍ. ເອົາ ຂອບໃຈ. ໂດຍ ໄປ ມາເອົາຊອຍເອື້ອຍນີ້ນີ້ເລີຍ. ໂອ້ ຫຼົ່ນໆໆໆ. ມີພີ່ນ້ອງ ມີຜູ້ຊາຍຜູ້ດຽວນີ້ບໍ່ລູກຫຼ້າ? ສອງຄົນ. ມີສອງຄົນ. ໂດຍ. ອັນນີ້ຜູ້ຊາຍຜູ້ໃຫຍ່ຕິດກັບເຈົ້າບໍ່? ໄປ ຂຶ້ນໄປເອົາໜໍ່ໄມ້ເມືອແກງກ່ອນພີ່ນ້ອງເອີຍ. ເວົ້າຫຍອກຊື່ໆດອກ. ແຕ່ສ່ຳນັ້ນລາວກໍຍັງບໍ່ພໍກິນຢູ່. ໄປສ່ອງເບິ່ງກ່ອນວ່າລາວເຮັດຫຍັງກິນ. ລາວຕົ້ມໜໍ່ ຫຼືວ່າແກງໜໍ່ພີ່ນ້ອງເນາະ. ຝົນກໍມາແລ້ວ ມາອີກແລ້ວ ຝົນກໍໄດ້. ໄຟຟ້າບໍ່ໄດ້ມີບໍ່ລະເຮືອນເຈົ້າ? ບໍ່. ເອົ້າ ເວລາອັນນີ້ນະ ໃຕ້ໄຟໃຊ້ສະຫຼະ. ໄຟແບບນັ້ນ. ອໍ ໄຟໂຊລາເຊວ. ໂດຍ. ໃສ ພາຂຶ້ນເບິ່ງດູຫາ. ອາຈໍລົງ ອາຈໍ. ໂອ້ ໂອ້ ຍັງເຂົ້າໃນເຮືອນບັດນີ້. ເອົ້າ ແຮງໄລ່ແຮງເຂົ້າໃນເຮືອນ. ຂໍອະນຸຍາດຂຶ້ນເຮືອນແດ່ເດີ. ໂອ້ ມືດຈື່ຄືເລີຍພຸ້ນນະ. ໂດຍ ໝໍ້ຫຍັງນັ້ນນະ? ໝໍ້ຕົ້ມໜໍ່ໄມ້ ຕົ້ມໝາກຖົ່ວ. ອໍ ເອົາມາແຕ່ໄຮ່ບໍ່ເອື້ອຍ? ຮະ? ອໍ ໄປເອົາອັນວ່າໝາກຖົ່ວມາ ໂດຍ ຕົ້ມໃຫ້ລູກກິນ. ໂດຍ. ໝາກນ້ອຍມັນບໍ່ມີບໍ່? ໝາກບໍ່ທັນໄດ້ສຸກນີ້ ໝາກບໍ່ທັນໄດ້ແກ່ມີບໍ່? ມີ. ຮະ? ມີ. ແຕ່ວ່າມັນກິນບໍ່ໄດ້ບໍ່ລູກ ຫຼືວ່າແນວໃດ? ໂດຍ ເອົາມ້ຽນ ເອົາມ້ຽນ ແລ້ວກໍປູກໃໝ່ອີກ. ອໍ ຢູ່ໄກບໍ່ສວນນີ້ທີ່ໄປເອົານີ້? ສວນກະຕິດກັບເຮືອນພໍ່ຕູ້ ສວນພໍ່ຕູ້ຫັ້ນ. ສວນພໍ່ຕູ້ໃດ? ອໍ ທີ່ສວນມັນພໍ່ຕູ້ນະ. ໂດຍ. ເອົາ ເອື້ອຍໄປເອົາຢູ່ພຸ້ນບໍ່ມາ? ໂດຍ. ເອົ້າ ເຂົ້າກິນບໍ່ໄດ້ມີບໍ່ລູກຫຼ້າ? ພຸ້ນຢູ່ທາງນັ້ນ. ເຂົ້າໄຮ່ໄດ້ຈັກສອບປີນີ້? ບໍ່ຮູ້ ບໍ່ໄດ້ນັບ. ບໍ່ໄດ້ນັບ. ໂດຍ. ໄດ້ຫຼາຍເຕີບຢູ່ບໍ່? ບໍ່ຫຼາຍ. ບໍ່ຫຼາຍ. ໂດຍ. ເຮັດໄຮ່ຈັກໝ່ອງລູກຫຼ້າ ຢູ່ເຮືອນ? ໜຶ່ງ. ໝ່ອງດຽວ. ໂດຍ. ຮູດແລ້ວຮຽບຮ້ອຍເບິດແລ້ວ. ໂດຍ. ແລ້ວຮຽບຮ້ອຍແລ້ວ. ໂດຍ ໂດຍ. ເວົ້າງ່າຍໆກໍຄືຮູດເຂົ້າໄຮ່ຮຽບຮ້ອຍແລ້ວ ກໍມາຫາຮັບຈ້າງບັດນີ້ນະ. ໂດຍ. ໂອ້ ສ່ວນຫຼາຍເພິ່ນຮັບຈ້າງຫຍັງນາງຍາມນີ້ລູກຫຼ້າ? ບາງເທື່ອກໍໄປຮັບຈ້າງໄປກ່ຽວເຂົ້າ. ໄປກ່ຽວເຂົ້າ. ໂດຍ. ຮູດເຂົ້າໄຮ່ຊີ້ເນາະ. ໂດຍ. ເຈົ້າ ເຈົ້າ. ມື້ນີ້ໄປຫາໜໍ່ໄມ້ບໍ່? ໂດຍ. ໄດ້ຫຼາຍບໍ່? ບໍ່. ມັນເລີ່ມໜ້ອຍແລ້ວເນາະ ເລີ່ມບໍ່ມີແລ້ວເນາະ. ໂດຍ. ໄປຜູ້ດຽວບໍ່ເອື້ອຍ? ດຽວ. ລູກບໍ່ໄດ້ໄປນຳ? ບໍ່ ຢູ່ເຮືອນ. ລູກຢູ່ເຮືອນ. ໂດຍ. ສະບາຍເລີຍເນາະເຮີ້ຍ ເອົານ້ອງ. ໂດຍ. ເອົານ້ອງກັບເມື່ອຍ. ເອົານ້ອງກັບເມື່ອຍແລ້ວ. ໂດຍ ປວດຫົວ. ປວດຫົວ. ໂດຍ. ເຮັດວຽກບໍ່ໄດ້ ບໍ່ມີໃຜສໍ້ເຮັດວຽກ. ໂດຍ. ເອົານ້ອງນີ້ສໍ້. ໂດຍ. ນ້ອງຕີກັນຮ້າຍກັນຢູ່ຫັ້ນ. ໂດຍ. ປວດຫົວບັດນີ້ນະ. ພຸ້ນນະ ນ້ອງກໍກຳລັງດື້ເລີຍ ນ້ອງກໍໄດ້ແຕ່ລະຄົນ. ບໍ່ໄດ້ມາຖ່າຍນ້ອງເພິ່ນແຕ່ດົນໆແລ້ວພີ່ນ້ອງເອີຍ. ອັນນີ້ກໍໄດ້ ຍັງບໍ່ມີແນວຄືບໜ້າເນາະ. ທີມງານບໍ່ໄດ້ເຂົ້າມາບໍ່ລູກຫຼ້າ? ບໍ່. ວ່າທີມງານກໍບໍ່ໄດ້ຄ່ອຍມີໃຜມາ. ຖ່າຍນ້ອງເພິ່ນນຳແດ່. ເອົາ ມີແຕ່ວ່າລຸງຊິເມືອເທົ່ານັ້ນແຫຼະ ຝົນຕົກລະເນາະນາງເນາະ. ໂດຍ. ພາຍຸເຂົ້ານີ້ກໍເມືອຊຳບໍ່ໄດ້ພຸ້ນແຫຼະພີ່ນ້ອງເອີຍ ເພາະວ່າບ່າວບຸນບ້ານປ່າບໍ່ເຂົ້າມາຮັບ ເພິ່ນຖ້າຢູ່ພຸ້ນຈັກ ຮ້ານອາລົມດີພຸ້ນຈັກ. ໂອເຄຊະລູກຫຼ້າ ເອົາ ສະບາຍດີປ້າລຸງແດ່ ດຽວມື້ໜ້າຊິແວະວຽນເຂົ້າມາເດີ. ໂດຍ ໂດຍ ເຈົ້າ ໄປເລີຍເດີ. ເອົາ ພີ່ນ້ອງເອີຍ ມາແລ້ວ ມາອີກແລ້ວພີ່ນ້ອງເອີຍ ຝົນກໍໄດ້ເນາະ ສ່ຳແມ່ນເປັນໃຈ. ເຮັດປານເດືອນ 4 ເດືອນ 5 ພາຍຸເຂົ້າພີ່ນ້ອງເອີຍ. ເອົາ ປາຍຝົນຕົ້ນໜາວ ລະມັດລະວັງແດ່ເດີພີ່ນ້ອງເດີ ສຸຂະພາບອະນາໄມ ດູແລ ຊິໄປຫັ້ນມານີ້ກະສວມເສື້ອກັນໜາວອຸ່ນໆແດ່ ດູແລສຸຂະພາບ ໃຫ້ຄວາມອົບອຸ່ນຮ່າງກາຍນະພີ່ນ້ອງເນາະ. ເອົາ ສຳລັບຄລິບນີ້ກະລຸງກາບຂອບບຸນຂອບຄຸນຫຼາຍໆ ພີ່ນ້ອງ ຢູ່ດີມີແຮງ ຢ່າເຈັບຢ່າຈົນ ລ່ຳໆລວຍໆ ສຸຂະພາບອະນາໄມແຂງແຮງນະພີ່ນ້ອງເດີ. ໄປແລ້ວເດີພີ່ນ້ອງ ບາຍບາຍ ສະບາຍດີເດີ.